ສະຫະພັນແມ່ຍິງນະຄອນປາກເຊ ຫວນຄືນວັນສ້າງຕັ້ງອົງການສະຫະພັນແມ່ຍິງລາວ 20 ກໍລະກົດ. ພິທີປາຖະກະຖາວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ 20 ກໍລະກົດ ປີ 1955 ຫາ 20 ກໍລະກົດ 2026 ໄດ້ຈັດຂຶ້ນໃນວັນທີ 15 ກໍລະກົດ 2026 ນີ້ ຢູ່ທີ່ສະໂມສອນຂອງນະຄອນປາກເຊ ໂດຍການເຂົ້າຮ່ວມຂອງທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຈຳປາສັກ, ທ່ານ ຄອນສະຫວັນ ວັນນິວົງຄຳ ປະທານກວດກາພັກນະຄອນ, ມີປະທານສະຫະພັນແມ່ຍິງນະຄອນປາກເຊ, ປະທານ, ຮອງປະທານສະຫະພັນແມ່ຍິງຈາກຫ້ອງການກົມກອງບ້ານ, ສະຖາບັນການສຶກສາ, ແມ່ປ້າ, ພະນັກງານອາວຸໂສບຳນານ ແລະ ສະມາຊິກແມ່ຍິງອ້ອມຂ້າງນະຄອນປາກເຊເຂົ້າຮ່ວມ. ໃນພິທີຄັ້ງນີ້ກໍໄດ້ຮັບຟັງການເຜີຍແຜ່ກົດລະບຽບຂອງສະຫະພັນແມ່ຍິງ. ຈາກນັ້ນ ທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ ກໍໄດ້ຜ່ານປະຫວັດຄວາມເປັນມາຂອງວັນສ້າງຕັ້ງອົງການສະຫະພັນແມ່ຍິງລາວ 20 ກໍລະກົດ, ເຊິ່ງໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນ ແລະ ການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງສະຫະພັນແມ່ຍິງລາວຕະຫຼອດໄລຍະ 71 ປີ ແຫ່ງການສ້າງຕັ້ງ ແລະ ເຄື່ອນໄຫວ. ເຊິ່ງອົງການຈັດຕັ້ງດັ່ງກ່າວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ກໍລະກົດ ປີ 1955 ເພື່ອເຕົ້າໂຮມຄວາມສາມັກຄີ ແລະ ພັດທະນາແມ່ຍິງລາວບັນດາເຜົ່າ ໃຫ້ມີສ່ວນຮ່ວມໃນພາລະກິດປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕະຫຼອດໄລຍະຜ່ານມາ, ສະຫະພັນແມ່ຍິງລາວໄດ້ຕັ້ງໜ້າສົ່ງເສີມສິດ ແລະ ຄວາມສະເໝີພາບຍິງຊາຍ, ພັດທະນາຄຸນນະພາບຊີວິດ, ການສຶກສາ, ສ້າງວິຊາຊີບ ແລະ ຍົກສູງບົດບາດຂອງແມ່ຍິງໃນສັງຄົມໃຫ້ເດັ່ນຊັດຂຶ້ນ. ເນື່ອງໃນໂອກາດອັນສະຫງ່າລາສີນີ້, ຄະນະຈັດງານກໍໄດ້ມອບກະຕ່າຂອງຂວັນໃຫ້ແກ່ແມ່ປ້າບຳນານ ເພື່ອສະແດງເຖິງຄວາມຮູ້ບຸນຄຸນ ແລະ ຄຸນງາມຄວາມດີໃນໄລຍະຜ່ານມາ. ຈາກນັ້ນ, ທ່ານ ຄອນສະຫວັນ ວັນນິວົງຄຳ ປະທານກວດກາພັກນະຄອນປາກເຊ ກໍໄດ້ໃຫ້ກຽດຂຶ້ນກ່າວມີຄຳໂອ້ລົມ, ໂດຍທ່ານໄດ້ເນັ້ນໜັກໃຫ້ຄະນະສະຫະພັນແມ່ຍິງນະຄອນປາກເຊ ແລະ ສະມາຊິກທຸກຄົນສືບຕໍ່ຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງອົງການ ເພື່ອເພີ່ມທະວີຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ຕັ້ງໜ້າຝຶກຝົນຫຼໍ່ຫຼອມ, ພັດທະນາຄວາມຮູ້ຄວາມສາມາດ ເພື່ອປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານວິຊາສະເພາະໃຫ້ມີປະສິດທິຜົນສູງຂຶ້ນເລື້ອຍໆ.